ສະຫຼຸບແລ້ວພີ່ນ້ອງເອີຍເນາະ ທາງບ່າວແສນຈະຊື້ໂທລະສັບໃຫ້ນ້ອງໂອຍເນາະ ອ້າຍຂອງນ້ອງແຕ່ຫັ້ນແຫຼະພີ່ນ້ອງເອີຍ. ເພາະວ່າໄດ້ຖາມໄຖ່ທາງແມ່ຍາຍຕາແລ້ວເນາະ ຜູ້ທີ່ຝາກເງິນມານີ້ ທາງແມ່ຍາຍຕາພີ່ນ້ອງເອີຍເນາະ. ບ່າວແສນມີງົບຢູ່ 4,000 ບາດພີ່ນ້ອງເອີຍເນາະ ທີ່ວ່າເພິ່ນຝາກມາໃຫ້ບ່າວແສນນະ. ຕອນແລກນະ ທາງແມ່ເພິ່ນຝາກມາໃຫ້ໄປຊື້ເຄື່ອງຊື້ຂອງ ແນວໃດທີ່ວ່າຂາດແຄນເນາະ ຫຼືວ່າຂາດໃນເຮືອນໃນຊານເພິ່ນນັ້ນແຫຼະພີ່ນ້ອງເອີຍ ບໍ່ວ່າຊິເປັນເສື້ອຜ້າໜ້າແພ ແລ້ວກະກັບທີ່ຢູ່ທີ່ນອນເນາະ. ແລ້ວບັດນີ້ມີຜູ້ຊື້ໄປໃຫ້ເພິ່ນແລ້ວພີ່ນ້ອງ ບໍ່ວ່າຈະເປັນເສື້ອຜ້າໜ້າແພ ເຄື່ອງນຸ່ງຂອງຖືຊີ້ນະ ກະລາວໄດ້ຄົບໄປແລ້ວພີ່ນ້ອງເອີຍ. ແລ້ວກະບັດນີ້ ທາງບ່າວແສນກໍໄດ້ຖາມຈຸດປະສົງຂອງນ້ອງເພິ່ນເນາະ ວ່າເພິ່ນຢາກໄດ້ຫຍັງເພີ່ມເຕີມ ຫຼັງຈາກທີ່ວ່າເພິ່ນໄດ້ເຄື່ອງເສື້ອຜ້າໜ້າແພຄົບໄປແລ້ວນະ ເພິ່ນຢາກໄດ້ຫຍັງເພີ່ມເຕີມວ່າຊັ້ນນະ. ເພິ່ນວ່າຢາກໄດ້ໂທລະສັບວ່າຊັ້ນນະ. ອັນນີ້ເຮົາກໍມອງເຫັນຄວາມຈຳເປັນຂອງເພິ່ນຢູ່ດອກພີ່ນ້ອງເອີຍເນາະ. ກະບໍ່ວ່າກັນໂຕນີ້ພີ່ນ້ອງເອີຍ. ຫຼາຍໆທ່ານເພິ່ນກະຄອມເມັນມາຢູ່ວ່າ ຢາກໃຫ້ຊື້ທີ່ເປັນຂອງເພິ່ນເອງຫັ້ນນະພີ່ນ້ອງເອີຍເນາະ. ເຮັດກະທຸ້ງກະຕ້ອບໃຫ້ເພິ່ນນັ້ນແຫຼະ ແຕ່ວ່າງົບເຮົາມັນບໍ່ພໍພີ່ນ້ອງເອີຍເນາະ. ຄັນວ່າຊິຊື້ດິນກະຊື້ບໍ່ໄດ້ ຄັນວ່າຊິເຮັດກະຕ້ອບກະ ມັນກະບໍ່ພໍ ເຮັດບໍ່ໄດ້ຊີ້ນະພີ່ນ້ອງເອີຍເນາະ. ເຮົາກະມີງົບມາຈຳນວນໜຶ່ງຊີ້ນະພີ່ນ້ອງເອີຍເນາະ. ແລ້ວກະບັດນີ້ທາງບ່າວແສນກໍໄດ້ຖາມແມ່ຍາຍຕາເພິ່ນແລ້ວເນາະ ເລື່ອງຊື້ໂທລະສັບນີ້ ຖາມທາງແມ່ເພິ່ນແລ້ວ ເພິ່ນວ່າໄດ້ວ່າຊັ້ນນະ. ທາງນ້ອງເພິ່ນຢາກໄດ້ຫຍັງກໍຊື້ໃຫ້ເພິ່ນໂລດ ບໍ່ເປັນຫຍັງເນາະ. ທາງແມ່ ທາງຊ່າງເພິ່ນກໍກຳລັງໃສ່ຝາຂ້າງເບື້ອງນີ້ແຫຼະພີ່ນ້ອງເອີຍ ທາງເບື້ອງຫ້ອງບ່າວແສນນອນ. ຍັງອີກແຜ່ນໜຶ່ງເນາະ ຍັງອີກແຜ່ນໜຶ່ງ ຖືວ່າຄຸງສັງກະສີພີ່ນ້ອງເອີຍເນາະ. ຫ້ອງນອນກໍຈະເປັນປະມານນີ້ ຫ້ອງນອນກໍນີ້ແຫຼະພີ່ນ້ອງເອີຍ ເປີດໂລ່ງຈ້າງກວ້າງເນາະ. ຍັງບໍ່ໄດ້ມີອັນນັ້ນເດ້ພີ່ນ້ອງ ນອນຫ້ອງທຳມະດາເຮົານີ້ແຫຼະເນາະ ບໍ່ໄດ້ມີຕິດເພດອງເພດານເລີຍ ກໍບໍ່ໄດ້ມີອົງມີແອເດ້ເນາະ ນອນທຳມະດາເຮົານີ້ແຫຼະພີ່ນ້ອງເອີຍເນາະ. ທາງເບື້ອງນີ້ເພິ່ນກໍໃສ່ຂອບໃສ່ຫຍັງຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າໃສ່ຂອບໃສ່ຫຍັງແລ້ວກໍງາມຂຶ້ນກວ່າເກົ່າບາດນີ້ພີ່ນ້ອງເອີຍ. ໃສ່ຂອບ ນີ້ຈະເປັນທາງຫົວເຮືອນເນາະ. ຕຶກກຳລຸບ ມື້ນີ້ກໍຄາດວ່າເພິ່ນຈະໄດ້ຂຶ້ນໂຄງຂຶ້ນຫຍັງຢູ່ເນາະ ໂຄງຫຼັງຄາ. ເປັນສີດຽວກັນເບິດແລ້ວບາດນີ້ພີ່ນ້ອງເອີຍເນາະ. ຖືວ່າໄວຂະໜາດ ທາງຊ່າງເພິ່ນກະມ້າງອອກວານນີ້ປຶບ ກໍເພິ່ນໃສ່ຂຶ້ນເກືອບແລ້ວເມື່ອຄືນນີ້ພີ່ນ້ອງເອີຍ. ຄັນວ່າມ້າງແລ້ວແຕ່ເຊົ້າກໍຊິແລ້ວຢູ່ເມື່ອວານນີ້ເນາະ ກັບພໍດີເຮົາມ້າງກັບພໍດີຕອນທ່ຽງນະເມື່ອວານນີ້ ມ້າງກັນຈົນທ່ຽງ ຈົນບ່າຍໂມງພຸ້ນແຫຼະ ຈັ່ງໄດ້ໃສ່ຝາຂ້າງເບິ່ງນີ້ ເພາະວ່າເພື່ອມ້ຽນໄມ້ມ້ຽນຕອກເດ້ພີ່ນ້ອງເອີຍ. ນີ້ໄມ້ກໍເຕັມຢູ່ເນາະນີ້ ເຕັມໄມ້ມ້າງໂຄງຫຼັງຄານີ້ ເຕັມພີ່ນ້ອງເອີຍ. ປ່ຽນເສື້ອຜ້າໃໝ່ນະ ວ່າແລ້ວກັນເນາະພີ່ນ້ອງເອີຍ ປ່ຽນເສື້ອຜ້າໃໝ່ ຄືວ່າໃສ່ແຕ່ເສື້ອຜ້າເກົ່າແລ້ວກະ ມັນກະບໍ່ຢາກງາມປານໃດເນາະ ຄືຂວັນທຸກຄົນນີ້ແຫຼະ ໃສ່ເສື້ອຜ້າຕົວເກົ່າກໍຂາດເຂີດໄປ ມາໃສ່ເສື້ອຜ້າໃໝ່ເຂົ້າໄປແລ້ວກໍເບິ່ງງາມບາດນີ້. ປວກມອດກິນເບິດພີ່ນ້ອງເອີຍ. ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນຕອນສວຍໆ ພີ່ນ້ອງເອີຍ. 9 ໂມງ 9 ໂມງ 21 ນາທີ ພີ່ນ້ອງເອີຍເນາະ. ຍັງຮົກຢູ່ພີ່ນ້ອງເອີຍ ຍັງຮົກຢູ່ ຢູ່ທາງອັນເຮືອນຊານນີ້ກໍໄດ້ ຍັງບໍ່ທັນໄດ້ມ້ຽນເນາະ ເພາະວ່າດຽວລໍໃຫ້ຊ່າງເພິ່ນເຮັດແລ້ວຊະກ່ອນພີ່ນ້ອງເອີຍເນາະ. ລໍໃຫ້ເພິ່ນເຮັດແລ້ວເຮັດຫຍັງຮຽບຮ້ອຍເບິດແຫຼະ ເຂົ້າຟົງເຂົ້າຝາ ແລ້ວກະສຳເລັດເສັດສິ້ນເບິດທຸກຢ່າງ ແລ້ວກະຈັ່ງຊິເກັບມ້ຽນພີ່ນ້ອງເອີຍ ເປັນແປ້ນ ເປັນເສດໄມ້ເສດຕອກເນາະ ກະຈັ່ງຊິເກັບມ້ຽນພີ່ນ້ອງເອີຍ ມີແຕ່ເກັບຫຼີກໆທາງຊື່ໆ. ຕອນນີ້ກະຍັງຢູ່ເຮືອນຢູ່ພີ່ນ້ອງເອີຍເນາະ ຍັງຢູ່ເຮືອນຢູ່ ຍັງບໍ່ທັນໄດ້ອອກໄປວຽກພີ່ນ້ອງເອີຍ ກະຊິມານັ່ງໂອ້ນັ່ງລົມກັບພີ່ກັບນ້ອງຊະກ່ອນ. ມື້ນີ້ກະຊິອອກໄປແຕ່ເຊົ້າຢູ່ດອກເນາະ ກະປະມານ 10 ໂມງນີ້ແຫຼະຊິອອກໄປ ເພາະວ່າຊິອອກໄປຕັດຜົມກ່ອນພີ່ນ້ອງເອີຍ. ນີ້ຍາວບໍ່ເດ້ເນາະ ເພາະວ່າຍາວແລ້ວກະຊິຊີ້ສັບຫຼາບຢູ່ນີ້ແຫຼະພີ່ນ້ອງ ໜ້າຜາກເດ້ເນາະ. ຍາວບໍ່ໄດ້ພີ່ນ້ອງເອີຍ ຕັດປະມານອັນອາທິດໜຶ່ງສອງອາທິດກະຍາວສັບຫຼາບຄືເກົ່າພີ່ນ້ອງເອີຍເນາະ. ນອກຈາກວ່າເຮົາຈົ່ງໃໝ່ແລ້ວກະປ່ອຍຍາວໄວ້ຊີ້ເລີຍ ມັນຈັ່ງຊິບໍ່ເປັນພີ່ນ້ອງເອີຍເນາະ. ກະວ່າຊິໄປຕັດຜົມຊະກ່ອນມື້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ມານັ່ງໂອ້ນັ່ງລົມກັບພີ່ກັບນ້ອງກ່ອນມື້ນີ້. ສະຫຼຸບພີ່ນ້ອງເອີຍເນາະ ຫຼັງຈາກທີ່ບ່າວແສນໄປຖາມໄຖ່ທາງອ້າຍຂອງນ້ອງແຕ່ເມື່ອວານນີ້ ຫຼືວ່ານ້ອງໂອຍເນາະ ຖາມຈຸດປະສົງຂອງເພິ່ນ ເລື່ອງຂາດແຄນຂອງເພິ່ນນັ້ນແຫຼະພີ່ນ້ອງເອີຍ. ເພິ່ນວ່າຢາກໄດ້ໂທລະສັບວ່າຊັ້ນນະ ເມື່ອວານນີ້ເນາະ ເພາະວ່າເພິ່ນບໍ່ມີໂທລະສັບພີ່ນ້ອງເອີຍ ເພິ່ນບໍ່ມີໂທລະສັບ ເພິ່ນຢາກໄດ້ໂທລະສັບວ່າຊັ້ນນະເນາະ. ອັນນີ້ກະຈຳເປັນສ່ວນທີ່ຈຳເປັນອີກຢ່າງໜຶ່ງຢູ່ເນາະ. ເວລາເຮົາໄປໃສມາໃສ ມັນກະໃຫ້ສະດວກ ໃຫ້ຄວາມສະດວກສະບາຍຄືກັນ ເລື່ອງໂທລະສັບພີ່ນ້ອງເອີຍເນາະ. ຖ້າວ່າເຮົາໄປຫັ້ນທາງອື່ນທາງໄກນັ້ນນີ້ບໍ່ ກະໂທຫາພີ່ຫານ້ອງໄດ້ພີ່ນ້ອງເອີຍເນາະ. ກະຄືສະຫຼຸບແລ້ວພີ່ນ້ອງເອີຍເນາະ ທາງບ່າວແສນຈະຊື້ໂທລະສັບໃຫ້ນ້ອງໂອຍເນາະ ອ້າຍຂອງນ້ອງແຕ່ຫັ້ນແຫຼະພີ່ນ້ອງເອີຍ. ເພາະວ່າໄດ້ຖາມໄຖ່ທາງອັນແມ່ຍາຍຕາແລ້ວເນາະ ຜູ້ທີ່ຝາກເງິນມານີ້ ທາງແມ່ຍາຍຕາພີ່ນ້ອງເອີຍເນາະ. ບ່າວແສນມີງົບຢູ່ 4,000 ບາດພີ່ນ້ອງເອີຍເນາະ ທີ່ວ່າເພິ່ນຝາກມາອັນໃຫ້ບ່າວແສນນະ. ຕອນແລກນະ ທາງແມ່ເພິ່ນຝາກມາໃຫ້ໄປຊື້ເຄື່ອງຊື້ຂອງ ແນວໃດທີ່ວ່າຂາດແຄນເນາະ ຫຼືວ່າຂາດໃນເຮືອນໃນຊານເພິ່ນນັ້ນແຫຼະພີ່ນ້ອງເອີຍ. ບໍ່ວ່າຊິເປັນເສື້ອຜ້າໜ້າແພ ແລ້ວກະກັບທີ່ຢູ່ທີ່ນອນເນາະ. ແລ້ວບັດນີ້ມີຜູ້ຊື້ໄປໃຫ້ເພິ່ນແລ້ວພີ່ນ້ອງ ບໍ່ວ່າຈະເປັນເສື້ອຜ້າໜ້າແພ ເຄື່ອງນຸ່ງຂອງຖືຊີ້ນະ ກະລາວໄດ້ຄົບໄປແລ້ວພີ່ນ້ອງເອີຍ. ແລ້ວກະບັດນີ້ທາງບ່າວແສນກໍໄດ້ຖາມຈຸດປະສົງຂອງນ້ອງເພິ່ນເນາະ ວ່າເພິ່ນຢາກໄດ້ຫຍັງເພີ່ມເຕີມ. ຫຼັງຈາກທີ່ວ່າເພິ່ນໄດ້ເຄື່ອງເສື້ອຜ້າໜ້າແພຄົບໝົດແລ້ວນະ ເພິ່ນຢາກໄດ້ຫຍັງເພີ່ມເຕີມວ່າຊັ້ນນະ. ເພິ່ນວ່າຢາກໄດ້ໂທລະສັບວ່າຊັ້ນນະ. ອັນນີ້ເຮົາກໍມອງເຫັນຄວາມຈຳເປັນຂອງເພິ່ນຢູ່ດອກພີ່ນ້ອງເອີຍເນາະ. ກະບໍ່ວ່າກັນໂຕນີ້ພີ່ນ້ອງເອີຍ. ຫຼາຍໆທ່ານເພິ່ນກະຄອມເມັນມາຢູ່ວ່າ ຢາກໃຫ້ຊື້ທີ່ເປັນຂອງເພິ່ນເອງຫັ້ນນະພີ່ນ້ອງເອີຍເນາະ. ເຮັດກະທຸ້ມກະຕ້ອມໃຫ້ເພິ່ນນັ້ນແຫຼະ ແຕ່ວ່າງົບເຮົາມັນບໍ່ພໍພີ່ນ້ອງເອີຍເນາະ. ຄັນວ່າຊິຊື້ດິນກະຊື້ບໍ່ໄດ້ ຄັນວ່າຊິເຮັດກະຕ້ອມກະ ມັນກະບໍ່ພໍ ເຮັດບໍ່ໄດ້ຊີ້ນະພີ່ນ້ອງເອີຍເນາະ. ເຮົາກະມີງົບມາຈຳນວນໜຶ່ງຊີ້ນະພີ່ນ້ອງເອີຍເນາະ. ແລ້ວກະບັດນີ້ທາງບ່າວແສນກໍໄດ້ຖາມແມ່ຍາຍຕາເພິ່ນແລ້ວເນາະ ເລື່ອງອັນຊື້ໂທລະສັບນີ້ ຖາມທາງແມ່ເພິ່ນແລ້ວ ເພິ່ນວ່າໄດ້ວ່າຊັ້ນນະ. ທາງນ້ອງເພິ່ນຢາກໄດ້ຫຍັງກໍຊື້ໃຫ້ເພິ່ນໂລດ ບໍ່ເປັນຫຍັງເນາະ. ທາງແມ່ເພິ່ນກໍບໍ່ໄດ້ວ່າຈັ່ງໃດ. ອັນນີ້ເຮົາກໍຕາມຈຸດປະສົງທາງຜູ້ໃຫຍ່ຄືເກົ່າເນາະ ບໍ່ໄດ້ວ່າຊິຊື້ແບບຕາມໃຈເຮົາຊີ້ນະພີ່ນ້ອງເອີຍ. ຖ້າວ່າຜູ້ໃຫຍ່ເພິ່ນໃຫ້ຊື້ ເຮົາກໍຊື້ ຖ້າວ່າຜູ້ໃຫຍ່ເພິ່ນບໍ່ໃຫ້ຊື້ ເຮົາກໍບໍ່ຊື້ພີ່ນ້ອງເອີຍ. ເພາະວ່າເພິ່ນຝາກເງິນມານະ ຈຸດປະສົງເພິ່ນຫຼັກໆອີ່ຫຼີກໍຄືໃຫ້ຊື້ເຄື່ອງເສື້ອຜ້າໜ້າແພຕອນແລກຊີ້ນະ. ແຕ່ວ່າເຮົາຖາມນ້ອງເພິ່ນແລ້ວ ແລ້ວກະກັບເພິ່ນກະໄດ້ແລ້ວ ມີແລ້ວນະ ອັນເລື່ອງຜ້າຫົ່ມຜ້າແພ ເຄື່ອງນຸ່ງຂອງຖືເພິ່ນກະມີແລ້ວນະ. ເຮົາກໍເລີຍຖາມທາງຜູ້ໃຫຍ່ເພິ່ນເພີ່ມເຕີມອີກວ່າ ອັນນີ້ນ້ອງເພິ່ນມີແລ້ວ ແລ້ວກະທາງແມ່ເພິ່ນຊິໃຫ້ຊື້ບໍ່ ຫຼືວ່າຈັ່ງໃດຫັ້ນນະ. ເພິ່ນກະເລີຍວ່າບໍ່ເປັນຫຍັງເນາະ ເອົາຕາມທີ່ທາງບ່າວແສນແນວໃດກໍໄດ້ຊີ້ນະ. ທາງແມ່ເພິ່ນກະບໍ່ໄດ້ຍາກຫຍັງດອກພີ່ນ້ອງເອີຍເນາະ. ທາງນ້ອງເພິ່ນຢາກໄດ້ກະໃຫ້ຊື້ໃຫ້ເລີຍຫັ້ນນະພີ່ນ້ອງເອີຍ. ສະຫຼຸບແລ້ວກະຊິຊື້ໂທລະສັບໃຫ້ເພິ່ນ. ແລ້ວກະຈັ່ງຊິໄປເບິ່ງວ່າລະຄຸ້ມລາຄາ ເອົາລາຄາເທົ່າໃດແດ່ ມັນກໍຈະມີຢູ່ລ້ານປາຍ ຫຼືວ່າ 2 ລ້ານ ອີງຕາມງົບເຮົາແຫຼະພີ່ນ້ອງເອີຍ. ເຮົາກໍຈະຊື້ແບບໃຫ້ເງິນເຫຼືອໄວ້ຢູ່ຫັ້ນແຫຼະ ພໍໄດ້ໃຫ້ນ້ອງເພິ່ນຊື້ຢູ່ຊື້ກິນ ຊື້ເສື້ອຜ້າໜ້າແພຕໍ່ໄປອີກຊີ້ນະພີ່ນ້ອງເອີຍເນາະ. ກໍຈະໄປເບິ່ງເອົາລາຄາທີ່ເໝາະສົມວ່າຊັ້ນຊະເນາະ. ເອົາແບບຜູ້ທີ່ເພິ່ນໃຊ້ງານທົ່ວໄປ ຫຼິ້ນໂຊຊຽວທົ່ວໄປຫັ້ນແຫຼະ ກໍບໍ່ໄດ້ວ່າຊິເອົາອີ່ຫຍັງຫຼາຍມາກມາຍພໍປານໃດດອກພີ່ນ້ອງເອີຍເນາະ. ເອົາໄວ້ພໍດີໃຊ້ງານວ່າຊັ້ນ ໂຊຊຽວທົ່ວໄປເນາະ. ເຮົາກະມື້ນີ້ກະນີ້ແຫຼະພີ່ນ້ອງເອີຍ ມາບອກມາແຈ້ງ FC ເນາະ. ແລ້ວກະຄືເຈົ້າໂຕເພິ່ນກະຍັງບໍ່ທັນໄດ້ຮູ້ດອກວ່າບ່າວແສນຊິຊື້ໃຫ້ນະ. ເມື່ອວານນີ້ກະມາແຈ້ງຂ່າວດີເພິ່ນວ່າ ບ່າວແສນມີງົບຢູ່ 4000 ແຫຼະ ຊິຊື້ ເຈົ້າຢາກໄດ້ຫຍັງເພີ່ມເຕີມແດ່ນະ ກໍເລີຍໄປຖາມເພິ່ນອັນນີ້ ແລ້ວເພິ່ນວ່າເພິ່ນຢາກໄດ້ໂທລະສັບ ເພິ່ນບໍ່ມີໂທລະສັບນະພີ່ນ້ອງເອີຍ ກໍເລີຍຊິຊື້ໃຫ້ເນາະ. ຕາມຈຸດປະສົງຂອງທາງນ້ອງເພິ່ນພີ່ນ້ອງ ແລ້ວກໍທາງຜູ້ໃຫຍ່ເພິ່ນກໍບໍ່ໄດ້ວ່າຫຍັງເນາະ. ກະປະມານນັ້ນພີ່ນ້ອງເອີຍເນາະ ທີ່ວ່າບ່າວແສນອອກມາບອກມາແຈ້ງ FC ໃນມື້ນີ້ເນາະ. ແລ້ວກະເລື່ອງ FC ຫຼາຍທ່ານກໍວ່າຢາກໃຫ້ປຸກກະຕ້ອບໃຫ້ນ້ອງ ແລ້ວກະຢາກໃຫ້ມີດິນເນາະ ບໍ່ຢາກໃຫ້ໄປຢູ່ນຳນ້ອງແຕ ຢາກໃຫ້ມີດິນສ່ວນໂຕພີ່ນ້ອງເອີຍ. ອັນນີ້ເຮົາກະຈັກຊິວ່າແນວໃດພີ່ນ້ອງເອີຍເນາະ. ຖ້າວ່າເຮົາມີງົບຊື້ດິນ ເຮົາກະຊິຊື້ໃຫ້ເພິ່ນ ຖ້າເຮົາບໍ່ມີກະໃຫ້ເພິ່ນໄປຢູ່ນຳນ້ອງແຕແລ້ວກ່ອນເນາະ. ເລື່ອງເກີດບັນຫານັ້ນນີ້ ຕາມທີ່ວ່າເພິ່ນຄອມເມັນເຂົ້າມາ ເຮົາກະຍັງບໍ່ຮູ້ເດ້ພີ່ນ້ອງເອີຍເນາະ ວ່າມັນຈະເກີດຫຼືບໍ່ເກີດ ແຕ່ວ່າເຮົາກະບໍ່ຮູ້ນະ. ບາງເທື່ອເພິ່ນຢູ່ຖືກຕ້ອງປອງດອງກັນໄປເລີຍກະດີເນາະ ເປັນການດີ. ຖ້າວ່າຢູ່ຜິດຮ້າຍກັນ ແລ້ວກະຈັ່ງວ່ານຳດັງໂຕນີ້ເນາະ ມັນຍັງບໍ່ທັນ ເລື່ອງມັນຍັງບໍ່ທັນໄດ້ເກີດຫັ້ນນະເນາະ. ເຮົາກະຈັກຊິວ່າແນວໃດພີ່ນ້ອງເອີຍ ມີແຕ່ວ່າຕິດຕາມເບິ່ງເນາະ. ຖ້າວ່າທ່ານໃດຢາກຊ່ອຍເລື່ອງດິນເພິ່ນກະຍິນດີພີ່ນ້ອງເອີຍເນາະ. ເຮົາກະມີແຕ່ສົມທົບຊື້ກໍໄດ້ເນາະ ຖ້າວ່າທ່ານໃດທີ່ວ່າຢາກຊ່ອຍຜູ້ເລັກຜູ້ນ້ອຍໄປຊີ້ນະ. ຖ້າວ່າຜູ້ໃດ ຄືສົມມຸດວ່າຕອນນີ້ເນາະ ສົມມຸດວ່າທາງບ່າວແສນນີ້ມີຢູ່ 10,000 ແລ້ວກະມີ FC ທີ່ວ່າເພິ່ນເບິ່ງ ຜູ້ທີ່ເພິ່ນຢາກຊ່ອຍອີ່ຕົນນ້ອງເພິ່ນແຫຼະ ແລ້ວກະຝາກມາເພີ່ມອີກ 10,000 ຫຼືວ່າຄົນລະ ກໍບໍ່ວ່າແຕ່ໝື່ນເບິດຫັ້ນນະພີ່ນ້ອງເນາະ ຜູ້ລະເລັກຜູ້ລະນ້ອຍນະ ຜູ້ລະ 100 ຫຼືວ່າ 200 400-500 ກໍວ່າກັນໄປ ຜູ້ລະພັນກໍວ່າກັນໄປ ຜູ້ເລັກຜູ້ນ້ອຍນະ ກະອີງຕາມທາງຜູ້ຫຼັກຜູ້ໃຫຍ່ເພິ່ນຊິຄິດເຫັນພີ່ນ້ອງເອີຍເນາະ. ຖ້າວ່າຢາກ ຈຸດປະສົງ ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ຢາກໃຫ້ໄດ້ດິນຫັ້ນນະ ຖ້າວ່າເຮົາບໍ່ມີກະບໍ່ເປັນຫຍັງ ກະໃຫ້ເພິ່ນຢູ່ໄປໃນນັ້ນແຫຼະພີ່ນ້ອງເອີຍ ກະບໍ່ໄດ້ວ່າແນວໃດຫັ້ນນະ ອີງຕາມໂຕນີ້ເນາະ. ກະບໍ່ເພິ່ນວ່າ ມີຫຼາຍທ່ານເພິ່ນຢາກໃຫ້ນ້ອງເພິ່ນມີດິນສ່ວນໂຕວ່າຊັ້ນຊະເນາະ ກະຈັ່ງວ່າກັນໂຕນີ້ພີ່ນ້ອງເອີຍເນາະ. ຄືງົບໂຕນີ້ກະບ່າວແສນຈະໄປຊື້ໂທລະສັບໃຫ້ນ້ອງເພິ່ນ ແລ້ວກະຈະຈັ່ງວ່າກັນພີ່ນ້ອງເອີຍ ຕິດຕາມເບິ່ງເດີພີ່ນ້ອງເດີ ວ່າຊິເອົາແບບໃດເນາະ. ໄປຊະພີ່ນ້ອງເອີຍ ລຸ້ນເບິ່ງນຳກັນ ດຽວຊິໄປອັບເດດເຮືອນຊານໃຫ້ພີ່ນ້ອງເບິ່ງກ່ອນເນາະ ວ່າທາງຊ່າງເພິ່ນເຮັດໄປຮອດໃສແລ້ວຕອນນີ້ພີ່ນ້ອງເອີຍເນາະ. ເມື່ອວານນີ້ກະບາດສຽວ ເມື່ອຄືນນີ້ກະນອນເບິ່ງເດືອນເບິ່ງລາວພີ່ນ້ອງເອີຍ ເມື່ອຄືນນີ້ກະໄດ້ເນາະ ເບິ່ງເດືອນເບິ່ງລາວໄປນຳ ບໍ່ມີຫຼັງຄາເດ້ພີ່ນ້ອງເອີຍ. ໄປ ດຽວພາພີ່ພານ້ອງເບິ່ງບັນຍາກາດນຳກັນຢູ່ເຮືອນໃໝ່ ອັນເພິ່ນແອ້ມຜາໃໝ່ ສ່ຳເຮືອນໃໝ່ແຫຼະພີ່ນ້ອງເອີຍເນາະ. ກ່ອນອື່ນກະຂໍຂອບຄຸນຂອບຄຸນທາງພໍ່ຮັກແມ່ຮັກຫຼາຍໆເດີເນາະ ຫຼືວ່າທາງແມ່ຕູ້ອານົນນັ້ນແຫຼະພີ່ນ້ອງເອີຍ ທີ່ວ່າໄດ້ສ້ອມແຊມ ປ່ຽນພຸ່ມປ່ຽນຜາໃຫ້ຈົນແລ້ວພີ່ນ້ອງເອີຍເນາະ ກະສຳເລັດພີ່ນ້ອງເອີຍ ແບບວ່າປ່ຽນຜາເບິດ ແລ້ວກະກັບສ້ອມແຊມຫ້ອງໝ່ອງບ່າວແສນນອນແດ່. ກະຂໍຂອບຄຸນຂອບຄຸນທາງພໍ່ກັບແມ່ຫຼາຍໆ ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງເດີເນາະ. ເດີນທາງໄປມາທາງໃດກໍໃຫ້ຕະຫຼອດປອດໄພທຸກເສັ້ນທາງເນາະ. ໄປ ດຽວເບິ່ງບັນຍາກາດນຳກັນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ທາງຊ່າງເພິ່ນກໍກຳລັງໃສ່ຝາຂ້າງເບື້ອງນີ້ແຫຼະພີ່ນ້ອງເອີຍ ທາງເບື້ອງຫ້ອງບ່າວແສນນອນ. ຍັງອີກແຜ່ນໜຶ່ງເນາະ ຍັງອີກແຜ່ນໜຶ່ງ ຖືວ່າຄຸງສັງກະສີພີ່ນ້ອງເອີຍ. ເຫັນຮອດເດືອນຮອດດາວເມື່ອຄືນນີ້ ວ້າໂທ້ ວ່າຄັກແນ່ດີເນາະ. ນອນນັບລາວຢູ່ເມື່ອຄືນນີ້ ນອນນັບລາວຢູ່ເມື່ອຄືນນີ້ວ່າ ຄັກແນ່ດີ. ໂອ້ຍ ມື້ແລງບໍ່ໄດ້ນັບດອກ ມື້ແລງ ບໍ່ໄດ້ນັບບໍ່ ມື້ແລງນີ້? ບໍ່ໄດ້ນັບ ໂອ້. ໃຫ້ໂອກາດນັບແຕ່ມື້ດຽວນີ້ເນາະ ຄືນດຽວ ຄືນດຽວ ແລງນັບມີຜົນໝົດເລີຍ ນັບມີຜົນ ປາໂທ້ ນັບມີຜົນ ກວນນັບລາວເລີຍຕິ. ໂອ້ຍ ພີ່ນ້ອງເອີຍ ໂອ້ ຮ້ອນເອົາຊ່ຳເລີຍ. ມື້ນີ້ຮ້ອນແຕ່ເຊົ້າໄດ໋ມື້ນີ້ເນາະ. ມື້ວານນີ້ບໍ່ໄດ້ຮ້ອນໄດ໋ ເຮົາພາກັນໝັ່ງນີ້ ວານນີ້ກໍທຳມະດາຢູ່. ເອົາເຫັດຈອກບໍ່ຈັກ ເຫັດບໍ່ຈອກບໍ່ຈັກ. ເອົາສາມຕໍ່ກ່ອນ. ພີ່ນ້ອງເອີຍ ຍັງອີກແຜ່ນໜຶ່ງ ພີ່ນ້ອງເອີຍ. ເດ້ ມາອອກມາເລີຍ ເອົາໄວ້ແຕ່ຍາວ ມັນຢູ່ບັງໄງ ຊ່າງເພິ່ນ ຫ້າງເພິ່ນກໍຄັກຊ່ຳ ພີ່ນ້ອງເອີຍເນາະ. ສອງຕໍ່ສາມຕໍ່ຂຶ້ນໄປເລີຍ ພໍດີຮອດ ສັກແມັດ. ໝ່ອງທວນທັບເລີຍ ພີ່ນ້ອງເອີຍ. ແມັດ 40 ປາຍ ທາງນີ້ແມັດ 40 ປາຍ ທາງນີ້ວ່າ ຄັກແລ້ວບາດນີ້ພີ່ນ້ອງ ຫຼັງຈາກທີ່ວ່າແອ້ມໃສ່ຝາເບິດ ມັນກະຄັກ ມັນຍ້ອນແສງພີ່ນ້ອງເນາະ ມັນກະເລີຍເປັນແນວນີ້ ມັນກະເລີຍມືດ ມັນຢາກຍ້ອນແສງແດ່. ໂອ້ ນີ້ ອັນນີ້ກະຈະເປັນຫ້ອງບ່ອນໃສ່ນອນພີ່ນ້ອງເອີຍເນາະ ຫ້ອງນອນກະຈະເປັນປະມານນີ້ ຫ້ອງນອນກະນີ້ແຫຼະພີ່ນ້ອງເອີຍ ເປີດໂລ່ງຈ້າງກວ້າງເນາະ. ຍັງບໍ່ໄດ້ມີອັນນັ້ນເດ້ພີ່ນ້ອງ ນອນຫ້ອງທຳມະດາເຮົານີ້ແຫຼະເນາະ ບໍ່ໄດ້ມີຕິດເພດົງເພດານເລີຍ ກໍບໍ່ໄດ້ມີອົງມີແອເດ້ເນາະ ນອນທຳມະດາເຮົານີ້ແຫຼະພີ່ນ້ອງເອີຍ. ຫຼາຍທ່ານຢ້ານວ່າບໍ່ແສນນອນຢູ່ໃສຊີ້ນະ ກໍນອນຢູ່ນີ້ແຫຼະພີ່ນ້ອງ ຫ້ອງຕົວນີ້ແຫຼະເນາະ ຫ້ອງນອນ. ມື້ນີ້ໄດ້ຂຶ້ນໂຄງບໍ່ຊ່າງມື້ນີ້? ໃສ່ຝາແລ້ວກໍຂຶ້ນໂຄງເລີຍບໍ່ມື້ນີ້? ດຽວມາລະລົງໄປກໍມັນຂຶ້ນໂຄງແລ້ວບັດນີ້ ຂຶ້ນໂຄງ ນີ້ເດ້ ພີ່ນ້ອງເອີຍ ຍັງບາດ ໃຫ້ນັ້ນກໍໄດ້ ໂຄງແດງໃນໂຄງ ກາເຟຫຼືກາເຟແດງ ກາເຟກໍໄດ້ ກາເຟກໍໄດ້ ໄດ້ຄືຄັກ ຕ້ອງຖ້າ ເອົາອັນນັ້ນບໍ່? ສີໃດກໍໄດ້ບໍ່ ຫຼືວ່າເລືອກສີ? ເຮົາກິນຢູ່ກາເຟແຕ່ລະ ກິນບໍ່ກາເຟລູກ? ສາມເສັ້ນ ກິນກາເຟບໍ່ ຄືເອົາກະທິງແດງ? ຕ້ອງຖາມເພິ່ນກໍໄດ້ເນາະ ຕ້ອງຖາມຜູ້ກິນກໍໄດ້ບໍ່? ເອົາແນວບຳລຸງນະ ແນວບຳລຸງ ເອົານົມຫຍັງໄດ້ບໍ່ເນາະ? ໄວຕາມິວ ໄວຕາມິວ ຂໍເປັນແຕ່ມັນບຳລຸງນະ ກິນນົມນອນບໍ່? ໂອ້ຍ ກິນນົມນອນນັ້ນເນາະ. ດຽວອອກໄປເບິ່ງຂ້າງນອກກ່ອນພີ່ນ້ອງເອີຍ. ເອົາເດີ ກິນນົມນອນເດີ. ກິນ. ກິນໄດ້ ພວກມັນເຢັນໄດ໋. ເຈົ້າບໍ່ເອົາຕັດນອກລຸງເອີຍ ເອົາຕັດນອກ ແຫກມາເລີຍ ສວຍໆ ມາພ້ອມ. ແມ່ນ. ເອີ ມັນຊິໃສ່ໝ່ອງແຈມ ຈອມແຫຼມເລີຍ. ມັນຕ້ອງໄດ້ສວຍມາເລີຍເນາະ. 2 ແມັດ 73 ເດີ. ຄັກປານຫຍັງບາດນີ້ເນາະ. ໂອ້ຍ ລຽບຄັກອີ່ຫຼີ ແຈບຄັກປານຫຍັງ. ແນ່ນອນນີ້ ຫ້າງເຮົານີ້ເນາະ ໂຕອັນຫ້າງນ້ອຍນີ້ຄືຊິເຮັດເອົາເອງນະ ໂຕຕໍ່ນີ້ເນາະ. ອັນ ໂຕເສີມ ໂຕເສີມບໍ່? ຫ້າງເສີມເພິ່ນເນາະ. ເສີມໄດ້ບໍ່ແມ່ນວ່າຈັດມາໃສ່ອັນນີ້ເດ້. ສຸກເສີນອີກແລ້ວ ສຸກເສີນ ຫ້າງສຸກເສີນບໍ່? ຈັບມາອີກ. ໄປ ອອກໄປເບິ່ງຂ້າງນອກກ່ອນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ທາງເບື້ອງນີ້ເພິ່ນກໍໃສ່ຂອບໃສ່ຫຍັງຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າໃສ່ຂອບໃສ່ຫຍັງແລ້ວກໍງາມຂຶ້ນກວ່າເກົ່າບາດນີ້ພີ່ນ້ອງເອີຍ. ໃສ່ຂອບ ອັນນີ້ຈະເປັນທາງຫົວເຮືອນເນາະ. ຈ້າງປາງເນາະເອີຍ. ວານນີ້ອັນ ມ້າງວານນີ້ອັນ ຫາຄຸອອກ ປູນທີ່ວ່າເຮົາໂບກນີ້ກໍຄຸອອກ ເປັນຈັ່ງໃດເນາະ ປະມານນີ້ເປັນຈັ່ງໃດ. ເພິ່ນກໍລຸມ ມື້ນີ້ກໍຄາດວ່າເພິ່ນຈະໄດ້ຂຶ້ນໂຄງຂຶ້ນຫຍັງຢູ່ເນາະ ໂຄງຫຼັງຄາ. ເປັນສີດຽວກັນເບິດແລ້ວບາດນີ້ພີ່ນ້ອງເອີຍເນາະ. ຖືວ່າໄວຂະໜາດ ທາງຊ່າງເພິ່ນກະມ້າງອອກວານນີ້ປຶບ ກະເພິ່ນໃສ່ຂຶ້ນເກືອບແລ້ວມື້ຄືນນີ້ພີ່ນ້ອງເອີຍ. ຄັນວ່າມ້າງແລ້ວແຕ່ເຊົ້າກະຊິແລ້ວຢູ່ມື້ວານນີ້ເນາະ ກັບພໍດີເຮົາ ເຮົາມ້າງກໍພໍດີຕອນທ່ຽງນະ ມື້ວານນີ້ ມ້າງກັນຈົນທ່ຽງ ຈົນບ່າຍໂມງພຸ້ນແຫຼະ ຈັ່ງໄດ້ໃສ່ຝາຂ້າງເບິ່ງນີ້ ເພາະວ່າເພື່ອມ້ຽນໄມ້ມ້ຽນຕອກເດ້ພີ່ນ້ອງເອີຍນີ້ ໄມ້ກໍເຕັມຢູ່ເນາະນີ້ ເຕັມໄມ້ມ້າງໂຄງຫຼັງຄານີ້ ເຕັມພີ່ນ້ອງເອີຍເນາະ. ເພິ່ນຍັງຊິໃສ່ຂອບໃສ່ຫຍັງ ຕົວນີ້ປິດຕົວນີ້ໄວ້ ແລ້ວກະ ໂອ້ຍ ກ່ຽວມັນນີ້ກະ ງາມປານຫຍັງພີ່ນ້ອງເອີຍ. ບາງເທື່ອນີ້ມັນຢາກຄື ບາງເທື່ອນີ້ອັນລັອກມັນ ອັນລັອກມັນ ປະມານນີ້ ປ່ຽນເສື້ອຜ້າໃໝ່ນະ ວ່າແລ້ວກະເນາະພີ່ນ້ອງເອີຍ ປ່ຽນເສື້ອຜ້າໃໝ່ ຄືວ່າໃສ່ແຕ່ເສື້ອຜ້າເກົ່າແລ້ວກະ ມັນກະບໍ່ຢາກງາມປານໃດເນາະ ຄືກັນທຸກຄົນນີ້ແຫຼະ ໃສ່ເສື້ອຜ້າຕົວເກົ່າກໍຂາດເຂີດໄປ ມາໃສ່ເສື້ອຜ້າໃໝ່ເຂົ້າໄປແລ້ວກໍເບິ່ງງາມບາດນີ້ເນາະ. ນີ້ແຫຼະພີ່ນ້ອງເອີຍ ເປັນກຳພຸງກຳແພງ ທາຊຸມທາສີ ແບບວ່າກະຫຼາຍຢ່າງຫຼາຍແນວຢູ່ເນາະ ທີ່ວ່າທາງ ກະຫຼາຍຢ່າງຫຼາຍແນວເນາະ ທີ່ວ່າແມ່ຕູ້ເພິ່ນຊ່ອຍເຂົ້າມາພີ່ນ້ອງເອີຍເນາະ. ນຳເຮືອນນຳຊານນີ້ກໍຖືວ່າຫຼາຍແຮງພີ່ນ້ອງເອີຍເນາະ. ທາງອັນ ແມ່ເພິ່ນກະຝາກເງິນຝາກຄຳມາອັນຊົດຊ່ອຍເລື່ອງອັນຄ່າເທີມອານົນກະເດືອນລະ 50 50 ກະທຸກເດືອນພີ່ນ້ອງເອີຍ. ກະຂໍຂອບມຸກຂອບໃຈທາງແມ່ເພິ່ນຫຼາຍໆ. ໂອ້ ໂດຍ ອັບເດດເບິ່ງກ່ອນ. ຄັກໆ ພີ່ນ້ອງເອີຍ ກະຂໍຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ. ຈັກຊິຂອບຄຸນທາງແມ່ເພິ່ນແນວໃດ ຈັ່ງຊິພຽງພໍເນາະ. ກະຖືວ່າເພິ່ນຊົດຊ່ອຍມານີ້ກະຫຼາຍພໍສົມຄວນພີ່ນ້ອງເອີຍ ທາງແມ່ຮັກພໍ່ແຊນເນາະ. ເຮືອນນຳຊານກະ ໂອ້ ຂອບຄຸນ ຂອບຄຸນທາງແມ່ເພິ່ນຫຼາຍໆ ພີ່ນ້ອງເອີຍ. ແຕ່ວ່າທາງບໍ່ແຊນນີ້ກະ ໂອ້ ຈັກຍາມໃດຈັ່ງຊິໄດ້ພີ່ນ້ອງເອີຍເນາະ. ເພາະວ່າມັນຫຼາຍຢ່າງຫຼາຍແນວ. ສິ່ງແທ້ເນາະ. ໂທ້ ຢ້ານລໍ້ຫຼຸດເດ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮົາອອກມາເບິ່ງຂ້າງນອກກໍຈະເປັນປະມານນີ້. ໂທ້ ສິ່ງນີ້ດອກເນາະ ເມຍລາວນັ່ງຢູ່ທ້າຍລົດຈົນບໍ່ຈັກກູເຮັດກິນນີ້ພີ່ນ້ອງເອີຍເນາະ. ປະມານນີ້ເດີພີ່ນ້ອງເດີ ຍັງຮົກຢູ່ພີ່ນ້ອງເອີຍ ຍັງບໍ່ທັນໄດ້ເກັບໄດ້ມ້ຽນ ເພາະວ່າເຄື່ອງທີ່ວ່າເຮົາມ້າງລົງມາມັນກໍຫຼາຍເດ້. ນີ້ພີ່ນ້ອງ ໄມ້ຕອກເນາະ. ໂອ້ ນີ້ເດ້ ເຄື່ອງທີ່ເຮົາມ້າງລົງມານັ້ນກໍຫຼາຍພີ່ນ້ອງເອີຍ. ໂທ້ ກວ່າຈະໄດ້ມ້ຽນໄມ້ຕອກນຳໝູ່ນີ້ເນາະ ມັນປວກກິນເບິດເດ້ ປວກກິນເບິດອີ່ຫຼີເດ້ພີ່ນ້ອງເອີຍ. ປວກມອດກິນເບິດພີ່ນ້ອງເອີຍ. ເຫຼັກຫຼັ້ງມັນ ເພິ່ນຊິເອົາຂຶ້ນເທິງ. ພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີ ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຝາກກົດໄລກົດແຊ ກົດຕິດຕາມທາງບໍ່ແຊນແດ່ ແລ້ວກໍເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ. ສະບາຍດີ.